ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ, ສຳລັບມື້ນີ້ຂ້າພະເຈົ້າກໍມີຫຼາຍໆເລື່ອງທີ່ຢາກຈະມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນເໝືອນເດີມທ່ານຜູ້ຊົມ. ທັງເລື່ອງກ່ຽວກັບການສະເຫຼີມສະຫຼອງປີໃໝ່ ພ.ສ. 2569 ແລະກໍເລື່ອງສົງຄາມທີ່ມັນກຳລັງເກີດຂຶ້ນຢູ່ໃນພູມິພາກຕາເວັນອອກກາງໃນເວລານີ້ທ່ານຜູ້ຊົມ. ໂດຍສະເພາະແມ່ນບັນຫາທີ່ຫຼັງຈາກການເຈລະຈາກັນລະຫວ່າງສະຫະລັດອາເມລິກາກັບອີຣານບໍ່ປະສົບຜົນສຳເລັດ ຫຼືວ່າການເຈລະຈານັ້ນລົ້ມເຫຼວໄປແບບບໍ່ເປັນທ່າ, ກໍເຮັດໃຫ້ສະຫະລັດອາເມລິກາພາຍໃຕ້ການນຳຂອງໂດນັລ ທຣຳນັ້ນ ກໍໄດ້ອອກມາປະກາດຕອບໂຕ້ອີຣານຢ່າງໜັກໜ່ວງ, ໂດຍສະເພາະສະຫະລັດອາເມລິການັ້ນ ໄດ້ສັ່ງໃຫ້ກອງທັບເຮືອຂອງຕົນເອງນັ້ນ ປະກາດປິດຊ່ອງແຄບຮາມຸດ ບໍ່ໃຫ້ເຮືອຂົນສົ່ງສິນຄ້າ ແລະກໍເຮືອຂົນສົ່ງນ້ຳມັນຂອງປະເທດຕ່າງໆ ຜ່ານຊ່ອງແຄບຮາມຸດໄດ້, ໂດຍສະເພາະແມ່ນເຮືອຂົນສົ່ງສິນຄ້າ ຫຼືວ່າເຮືອຂົນສົ່ງນ້ຳມັນທີ່ອອກຈາກທ່າເຮືອອີຣານນັ້ນເອງທ່ານຜູ້ຊົມ. ອາເມລິກາຈະບໍ່ໃຫ້ສາມາດລອດພົ້ນຈາກສາຍຕາ ແລະກໍຈະຖືກບລັອກໃຫ້ຕາຍໄປເລີຍທ່ານຜູ້ຊົມ. ອັນນັ້ນຄືສິ່ງທີ່ສະຫະລັດອາເມລິກາໄດ້ປະກາດອອກມາໃນເວລານີ້ທ່ານຜູ້ຊົມ. ແລະການປະກາດອອກມາແບບນີ້ຂອງໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ແນ່ນອນມັນກໍຈະເຮັດໃຫ້ລາຄາພະລັງງານໃນຕະຫຼາດໂລກນັ້ນຖີບຕົວສູງຂຶ້ນຢ່າງຫຼີກລ່ຽງບໍ່ໄດ້, ເຊິ່ງປະເທດລາວຂອງພວກເຮົາກໍຈະໄດ້ຮັບຜົນກະທົບໄປຕາມໆກັນ. ຫຼັງຈາກທີ່ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ໄດ້ອອກມາປະກາດວ່າຈະປິດຊ່ອງແຄບຮາມຸດ ຫຼັງຈາກທີ່ບໍ່ສາມາດເຈລະຈາຕົກລົງກັນໄດ້ກັບອີຣານແລ້ວ, ອີຣານເອງກໍໄດ້ອອກມາປະກາດວ່າຈະຈົ່ມກອງເຮືອຂອງສະຫະລັດອາເມລິກາທີ່ເຂົ້າມາປະຈຳການໃນອ່າວເປີເຊຍນັ້ນທັນທີ. ອັນນັ້ນຄືສິ່ງທີ່ອີຣານໄດ້ປະກາດອອກມາ. ພ້ອມກັນນັ້ນ, ທາງການຈີນກໍໄດ້ອອກມາສະແດງປະຕິກິລິຍາຕໍ່ເລື່ອງນີ້ໄປເປັນທີ່ຮຽບຮ້ອຍແລ້ວ, ໂດຍລັດຖະມົນຕີກະຊວງປ້ອງກັນປະເທດຂອງຈີນນັ້ນ ກໍໄດ້ອອກມາປະກາດວ່າ ຈີນນັ້ນມີສິດເດີນເຮືອ, ໂດຍສະເພາະແມ່ນຈີນນັ້ນມີສົນທິສັນຍາ ຫຼືວ່າມີສັນຍາຮ່ວມກັນທາງດ້ານການທະຫານ, ຄວາມໝັ້ນຄົງ ແລະ ການຄ້າຮ່ວມກັນ. ເພາະສະນັ້ນ, ຈີນມີສິດເດີນເຮືອເຂົ້າອອກຜ່ານຊ່ອງແຄບຮາມຸດນີ້ໄດ້. ພ້ອມກັນນັ້ນ, ຈີນເອງກໍຍັງໄດ້ກ່າວເຕືອນໄປຍັງກອງເຮືອຂອງສະຫະລັດອາເມລິກາວ່າ ຫ້າມແຊກແຊງການເດີນເຮືອຂອງປະເທດຈີນຢ່າງເດັດຂາດ, ຖ້າບໍ່ດັ່ງນັ້ນແລ້ວ ຈະພົບກັບມາດຕະການຕອບໂຕ້ຈາກທາງການຈີນຢ່າງໜັກໜ່ວງເຊັ່ນດຽວກັນ. ອັນນັ້ນຄືການອອກມາປະກາດບໍ່ເຫັນດີເຫັນງາມກັບສະຫະລັດອາເມລິກາຂອງທາງການຈີນນັ້ນເອງທ່ານຜູ້ຊົມ. ຂະນະດຽວກັນ, ທາງກອງທັບເຮືອຂອງຣັດເຊຍນັ້ນ ກໍໄດ້ສົ່ງກອງເຮືອຂອງຕົນເອງຈຳນວນ 26 ລຳມາທີ່ຊ່ອງແຄບຮາມຸດ ເພື່ອໃຫ້ການສະໜັບສະໜູນອີຣານເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ໃນນັ້ນມີເຈັດລຳ ເຊິ່ງເປັນເຮືອດຳນ້ຳພະລັງງານນິວເຄລຍ ກໍໄດ້ມາປະຈຳການຢູ່ໃນອ່າວເປີເຊຍເປັນທີ່ຮຽບຮ້ອຍແລ້ວ. ການສະແດງອອກຂອງຈີນ ແລະ ຣັດເຊຍໃນຄັ້ງນີ້ ເປັນການສົ່ງສັນຍານໄປຍັງສະຫະລັດອາເມລິກາວ່າ ອີຣານນັ້ນເປັນພັນທະມິດທີ່ໜຽວແໜ້ນຂອງຈີນ ແລະ ຣັດເຊຍ. ຈີນ ແລະ ຣັດເຊຍພ້ອມທີ່ຈະເຂົ້າໄປຊ່ວຍເຫຼືອ ແລະ ໃຫ້ການສະໜັບສະໜູນອີຣານໃນການຕໍ່ສູ້ກັບສະຫະລັດອາເມລິກາທຸກຮູບແບບ. ອັນນັ້ນຄືສິ່ງທີ່ຈີນ ແລະ ຣັດເຊຍໄດ້ສົ່ງສັນຍານເຕືອນໄປຍັງສະຫະລັດອາເມລິກາ. ແຕ່ສິ່ງທີ່ໜ້າຈັບຕາໄປກວ່ານັ້ນກໍຄື ບັນດາປະເທດພັນທະມິດຂອງສະຫະລັດອາເມລິກາໃນເວລານີ້ນັ້ນ ບໍ່ວ່າຈະເປັນຝຣັ່ງ, ອັງກິດ ຕ່າງກໍປະຕິເສດທີ່ຈະສົ່ງກອງເຮືອຂອງຕົນເອງນັ້ນ ເຂົ້າໄປຮ່ວມສົມທົບກັບກອງທັບເຮືອຂອງອາເມລິກາ ໃນການປິດຊ່ອງແຄບຮາມຸດໃນຄັ້ງນີ້ທ່ານຜູ້ຊົມ. ພ້ອມກັນນັ້ນ, ທັງຝຣັ່ງເສດ ແລະ ອັງກິດ ກໍຍັງບໍ່ເຫັນດີເຫັນງາມກັບການກະທຳຂອງອາເມລິກາໃນຄັ້ງນີ້ ແລະ ພວກເຂົາກ່າວວ່າ ພວກເຂົາພ້ອມທີ່ຈະແຊກແຊງການເດີນເຮືອຢູ່ໃນຊ່ອງແຄບຮາມຸດ ຫຼືວ່າພ້ອມທີ່ຈະສົ່ງກອງເຮືອຂອງຕົນເອງນັ້ນເຂົ້າມາໃນຊ່ອງແຄບຮາມຸດ ເພື່ອຄຸ້ມຄອງການເດີນເຮືອຂອງເຮືອສິນຄ້າປະເພດຕ່າງໆນັ້ນ ຫຼັງຈາກທີ່ສົງຄາມນັ້ນໄດ້ຈົບສິ້ນລົງໄປເປັນທີ່ຮຽບຮ້ອຍແລ້ວ. ແຕ່ໃນຂະນະນີ້ ຫຼືວ່າໃນເວລາທີ່ຍັງມີຄວາມຂັດແຍ່ງ ຫຼືວ່າຍັງເກີດສົງຄາມລະຫວ່າງສະຫະລັດອາເມລິກາກັບອີຣານຢູ່ນັ້ນ, ສອງປະເທດນີ້ຈະບໍ່ເຂົ້າໄປຮ່ວມປະຕິບັດການກັບປະເທດສະຫະລັດອາເມລິກາຢ່າງເດັດຂາດ. ອັນນັ້ນຄືການອອກມາປະກາດຈຸດຢືນຂອງຝຣັ່ງເສດ ແລະ ອັງກິດໃນເວລານີ້ທ່ານຜູ້ຊົມ. ສິ່ງທີ່ສອງປະເທດນີ້ ບໍ່ວ່າຈະເປັນຝຣັ່ງ ແລະ ອັງກິດ ໄດ້ສະແດງຕໍ່ອາເມລິກາໃນຄັ້ງນີ້ນັ້ນ, ມັນເປັນສັນຍານບົ່ງບອກວ່າພວກເຂົາທັງສາມປະເທດນັ້ນ ເລີ່ມມີຮອຍຮ້າວ ຫຼືວ່າຮອຍແຕກແຍກອອກຈາກກັນແລ້ວ ຫຼືເວົ້າງ່າຍໆກໍຄື ພວກເຂົານັ້ນເລີ່ມມີຄວາມເຫັນຕ່າງກັນໄປເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ເຊິ່ງຄວາມເຫັນຕ່າງເຫຼົ່ານີ້ ກໍອາດຈະນຳພາໄປສູ່ການແຕກແຍກ ຫຼືວ່າການຍຸບກຸ່ມ ຫຼືວ່າການຢຸດຕິການເປັນພັນທະມິດກັນກໍເປັນໄປໄດ້ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນອາດຈະເກີດຂຶ້ນໄດ້ໃນອະນາຄົດອັນໃກ້ນີ້. ທີ່ສຳຄັນ ພວກເຮົາຕ້ອງຈັບຕາການເຄື່ອນໄຫວຂອງທາງການຈີນໃນຄັ້ງນີ້. ຖ້າຫາກວ່າສະຫະລັດອາເມລິການັ້ນຍັງດື້ດ້ານທີ່ຈະປິດຊ່ອງແຄບຮາມຸດ ຫຼືວ່າປິດອ່າວຮາມຸດ ຫຼັງຈາກທີ່ຖືກທາງການອີຣານນັ້ນໄດ້ປິດໄປແລ້ວ, ອາເມລິກາຍັງຈະປິດຊ້ອນທີສອງຫຼືບໍ່? ຖ້າຫາກວ່າອາເມລິກາປິດຊ້ອນທີສອງ, ເວລານີ້ຈີນນັ້ນຈະມີປະຕິກິລິຍາຕອບໂຕ້ຄືແນວໃດ? ຫຼືທັງສອງປະເທດນີ້ຈະມີການປະເຊີນໜ້າກັນທາງດ້ານການທະຫານຫຼືບໍ່? ອັນນີ້ພວກເຮົາຕ້ອງລໍຖ້າຕິດຕາມຮັບຊົມຮັບຟັງການເຄື່ອນໄຫວຂອງປະເທດມະຫາອຳນາດເຫຼົ່ານີ້ນຳກັນທ່ານຜູ້ຊົມ. ເຊິ່ງຂ້າພະເຈົ້າເອງກໍບໍ່ສາມາດຄາດເດົາໄດ້ວ່າ ທາງການຈີນນັ້ນຈະມີວິທີການຕອບໂຕ້ສະຫະລັດອາເມລິການີ້ແນວໃດ ຫຼືທາງການຈີນນັ້ນຈະສົ່ງກອງເຮືອຂອງຕົນເອງນັ້ນໄປຄຸ້ມຄອງເຮືອຂົນສົ່ງສິນຄ້າຂອງຕົນເອງ ແລະ ແນ່ນອນ ຖ້າຫາກວ່າຈີນເຮັດແນວນັ້ນ ມັນກໍຈະເປັນການປະເຊີນໜ້າລະຫວ່າງກອງເຮືອຂອງຈີນກັບກອງເຮືອຂອງສະຫະລັດອາເມລິກາ ທີ່ປະຈຳການຢູ່ໃນອ່າວເປີເຊຍຢ່າງແນ່ນອນທ່ານຜູ້ຊົມ. ງານນີ້ກໍຕ້ອງວັດໃຈກັນວ່າ ໃຜຈະກ້າຍິງລູກປືນນັດແລກອອກໄປໃສ່ກອງເຮືອຂອງແຕ່ລະຝ່າຍກ່ອນ. ຖ້າຫາກວ່າສະຫະລັດອາເມລິກາກ້າທີ່ຈະໂຈມຕີປະເທດຈີນ, ແນ່ນອນງານນີ້ຈີນກໍຈະບໍ່ໄວ້ໜ້າອາເມລິກາຢ່າງແນ່ນອນ ແລະ ທີ່ສຳຄັນ ຈີນກັບຣັດເຊຍໃນເວລານີ້ໜ້າຈະຮ່ວມມືກັນຢ່າງໃກ້ຊິດ ແລະ ໜຽວແໜ້ນໂຈມຕີສະຫະລັດອາເມລິກາກັບຢ່າງແນ່ນອນທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນອາດຈະເກີດຂຶ້ນໄດ້ໃນອະນາຄົດນີ້ທ່ານຜູ້ຊົມ. ສະບາຍດີ.